ຫັນໃນໃສ? ໜ້າເຮືອນແພເຮົານີ້ແຫຼະ. ມັນຍັງຂຶ້ນຈັກໂຕ? ສອງໂຕ ມີໂຕໜຶ່ງໂຕດຳ ໂຕທີສອງເປັນເຂົາ ລາວບໍ່ເຫັນໂຕ ເຫັນແຕ່ເຂົາມັນ. ແທ້ລະວ່າ ຂຶ້ນຫວ່າງໃດ? ຂຶ້ນຫວ່າງໃດ? ມັນເຄີຍຢູ່ວັດນີ້. ມັນຢູ່ໃກ້ບໍ່ຈາກຝັ່ງນີ້? ມັນຢູ່ໄກພຸ້ນ ມັນຢາກຢູ່ກາງພຸ້ນ. ໃຫຍ່ບໍ່? ໂອ້ ກະໃຫຍ່ແທ້ ຊ່ຳຂອນໄມ້ພຸ້ນແຫຼະວ່າ. ອໍ ຊ່ຳບໍ່ເຮືອລຳນີ້? ໂອ້ຍ ມັນກະໄດ້ໃຫຍ່ລື່ນກວ່ານີ້ລະວ່າ. ອໍ ຈັກໂຕແຕ່ລະເທື່ອມັນຂຶ້ນ? ບາງເທື່ອກະ ມື້ນີ້ແຫຼະມັນແບບວ່າມັນຊິນໜ້ອຍ ບໍ່ໄດ້ໄຕ້ທູບໄຕ້ທຽນໃຫ້ເຂົາເລີຍ ມື້ນີ້ແຫຼະມັນໄດ້ຂຶ້ນສອງໂຕ. ໂອ້ ແຕ່ລະມື້ຫັ້ນມັນໄດ້ຂຶ້ນເທື່ອລະໂຕ. ໂດຍ ໂດຍ ໂດຍ. ປີກາຍນີ້ມັນກະຂຶ້ນ ຈົນສູ່ເຮົາໄລ່ເບິ່ງ ຄິດວ່າກວາງລອຍນ້ຳນະ ແຕ່ວ່າມື້ນີ້ແຫຼະ ລູກເຫັນມັນເປັນເຂົາເດ້. ໂອ້ ເປັນເຂົາ. ໂຕໜຶ່ງອັນ ມີຮອຍ ດຳຊື່ ໆ. ພີ່ນ້ອງເອີຍ ເພິ່ນລ້ຽງນີ້ປະມານ 3 ໂລ. ໂລສີ່. ເຫັນອົມໄດ້ນະ. ສະບາຍດີພີ່ນ້ອງ ສະບາຍດີຕອນບ່າຍ. ຕອນນີ້ພໍດີ 2 ໂມງ ເຂົ້າປ່າຫາຢູ່ຫາກິນຄືເກົ່າ. ມື້ນີ້ມາແຕ່ບ້ານສາມຄົນ ຫຼຸດລົງອີກ ມີຄົນໃໝ່ເຂົ້າມາເພີ່ມຄົນໜຶ່ງ ແລ້ວກໍມີບ່າວເດືອນຄືເກົ່າ. ສະບາຍດີບ່າວເດືອນ. ສະບາຍດີ ສະບາຍດີ. ເບິດແລ້ວບໍ່ອາຫານນະ? ເບິດແລ້ວ ເບິດແລ້ວ. ໄດ້ໄປຝາກຢູ່ບໍ່ເມຍນ້ອຍນະ? ຂີ້ຄ້ານເສຍຫຍ້າມັນຕອນເຂົ້າປ່າອີກມື້ນີ້. ເມຍຮ້າຍບໍ່ຢູ່ເຮືອນນະ? ເມຍຮ້າຍ ພໍດີຍັງແຕ່ເມຍສາມຄົນລະເສຍຫຍ້າມັນ. ໂອ້ ມີແຕ່ເມຍສາມຄົນ ຜົວຄົນດຽວໄປປ່າ. ໄປປ່າ. ໂອ້ ແນວນັ້ນ ມີແຕ່ເມຍນ້ອຍໃນງານ. ທາງນັ້ນມີພໍ່ດອນນຳ ມາໃໝ່ ແລະທາງນີ້ກະພີ່ນ້ອງຄຸ້ນໜ້າຄຸ້ນຕາຢູ່ເນາະ ເພາະວ່າມື້ນັ້ນກະທີມງານນ້ອງຊາຍນັ້ນແຫຼະ ເຂົາເຈົ້າໄດ້ໝູປ່າມື້ນັ້ນ ແລະເຂົາເຈົ້າຫາກະກັບມາມື້ວານນີ້ ແລະມື້ນີ້ກະຂຶ້ນໄປພ້ອມກັນອີກ. ທີມງານເຮົາສາມຄົນ ບໍ່ຮູ້ວ່າທີມງານຈຸເພິ່ນຈັກຄົນ ແຕ່ກະໄປພ້ອມກັນເລີຍ ກະໄປນອນຈຸດເກົ່າຈຸດເດີມຫັ້ນແຫຼະ ເພາະວ່າສັດຍັງຫຼາຍຢູ່. ເອົ້າ ຈັ່ງໃດກະຕິດຕາມຮັບຊົມໄປເບິ່ງພ້ອມກັນພີ່ນ້ອງເອີຍ. ມື້ນີ້ກະເຂົ້າຂຶ້ນປ່າແຕ່ເວັນແດ່ ມື້ນັ້ນອອກໄປ 4 ໂມງປາຍ. ມື້ນີ້ອາກາດນິ່ງຄັກໄດ໋ມື້ນີ້ ມື້ວານນີ້ລົມ ແຕ່ວ່າມື້ນີ້ນິ່ງ. ຂະໜາດວັງໃຫຍ່ນີ້ ວັງກວ້າງນີ້ຍັງນິ່ງ. ອັນນີ້ຄືວັງເຮືອລົມຫັ້ນແຫຼະ. ທາງນັ້ນກະໃບພັດໃຫຍ່ ກັງຫັນພະລັງງານລົມ. ພູນີ້ເຮົາສາມາດຫາຢູ່ຫາກິນຕັ້ງແຕ່ທີ່ຊົນພີ້ ຈົນຮອດພູຊົນພຸ້ນ ກວ້າງ ກວ້າງໃຫຍ່ໄພສານພຸ້ນແຫຼະ. ຫາກິນເທົ່າໃດກໍໄດ້. ຫວ່າງແລ້ວນີ້ບໍ່ເຖິງໃດກໍໂຮງໝໍກະຫຼັກລຸ່ມພີ້ ບໍ່ໄດ້ຫາກິນຢູ່ທາງເທິງ ລັດແລງລັດເຊົາທາງລຸ່ມເລີຍ ເລີຍໄດ້ກໍໂຮງໝໍ. ໂອ້ ອາກາດມື້ນີ້ ໂອ້ ປາບອນ ໂອ້. ມາຮອດບ່ອນນີ້ແລ້ວ ບ່ອນເຂົາເຈົ້າຢູ່ນີ້. ເຈົ້າຊິສວຍ ຊິແລງ ຊິຄ່ຳ ຊິມືດ. ຈັກຄົນກໍທັງໝົດຢູ່ນີ້ນະ ຢູ່ໃນເຮືອນນີ້? 10 ຄົນບໍ່ ຫຼືວ່າ 11? 11 ຄົນ. ໂອ້ ນ້ອງໝາ ນ້ອງໝາ. ສະບາຍດີ ສະບາຍດີປັນສວນ. ໂອ້ ຕັດແລ້ວບໍ່ຜົມ? ເວົ້າແຄ່ຕັດຜົມແມ່ນບໍ່? ເຫັນບໍ່? ສັ່ງບອກແລ້ວຕັດໂລດຜົມ ເຫັນບໍ່? ລໍ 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 ລໍວ່າຕັດຜົມນີ້ເນາະ. ແລ້ວ ແລ້ວ ບໍ່ໄດ້ແລ້ວ ໝູປ່າຈະຕັດຜົມແລ້ວນີ້ນະ. ຕອນນີ້ຄືມາຮອດເຮືອນທີມງານນາຍພານປ່າ ຈະຢູ່ນີ້ 8 ປີແລ້ວ. ຄືຕອນນັ້ນບໍ່ຮຽງກໍສຳພາດແລ້ວ ແລ້ວກໍ ໄປວັງກ່ອນຢູ່ພຸ້ນນີ້ກໍເຈີລູກຂອງເພິ່ນສາມຄົນ ໄດ້ໝູປ່າທີ່ແບ່ງໃຫ້ເຮົາວັງຮອບກ່ອນນີ້ ກໍຄືພູນີ້ແຫຼະພີ່ນ້ອງ ແນມໄປບໍ່ໄກ ແຕ່ວ່າໃຊ້ເວລາຍ່າງກໍປະມານ 3-4 ຊົ່ວໂມງກວ່າຊິຮອດ. ຄ່ຳພຸ້ນແລ້ວຮອດພຸ້ນ ຕອນນີ້ 2 ໂມງປາຍ. ອັນນີ້ກໍຄືນາຍພານ ສະບາຍດີນາຍພານ. ໂອ້ ຕັດຜົມຫຼໍ່ເນາະ. ໂອ້ ເບິ່ງ ຜົມຫຍັງອັນນີ້ ຜົມງູເຫຼື້ອມບໍ່ນີ້ນະ? ເຈົ້າເຮັດຫຍັງ ເຈົ້າ ມັນພູຂຶ້ນມື້ນີ້ ເຈົ້າເຮັດຫຍັງ? ເຈົ້າເຮັດຫຍັງມື້ນີ້ ເຈົ້າເຫັນເຂົາເຮັດຫຍັງ? ເຫັນ ໂຕຫຍັງເຮົາບໍ່ຮູ້. ເຫັນໃນໃສ? ໜ້າເຮືອນແພເຮົານີ້ແຫຼະ. ມັນຍັງຂຶ້ນຈັກໂຕ? ສອງໂຕ ມີໂຕໜຶ່ງໂຕດຳ ໂຕທີສອງເປັນເຂົາ ແລ້ວບໍ່ເຫັນໂຕ ເຫັນແຕ່ເຂົາມັນ. ເວົ້າອີ່ຫຼີແທ້. ອ້າວ ປະມານຈັກໂມງມັນພູຂຶ້ນນີ້? ເມື່ອກີ້ນີ້ໂລດນະ ບໍ່ຮອດຊົ່ວໂມງດອກ ແຕ່ມັນພູຫັ້ນ ເຮົາບໍ່ໄດ້ເບິ່ງໂມງຄືກັນ. ເພິ່ນວ່າເຫັນພະຍານາກຂຶ້ນແນວນີ້ສອງໂຕມື້ນີ້ນະ ຄືວັນສິນຊັ້ນລະມັນຂຶ້ນ ເພາະວ່າມື້ນີ້ວັນສິນໃຫຍ່ນະ. ວັນສິນກໍຄືມື້ອອກພັນສາມື້ນີ້. ຕອນເຊົ້ານີ້ບໍ່ເຫັນກໍໃສ່ບາດ ແລ້ວກໍກັບມາບ້ານເຂົ້າປ່າເລີຍ. ມັນຂຶ້ນຕະຫຼອດແຖວນີ້ນະ ເພິ່ນຂຶ້ນຕະຫຼອດ ແບບວ່າຄົນຕອນນັ້ນເຮືອລົ້ມກັນແນວນີ້ແຫຼະ ເຮືອລົ້ມ ແລ້ວກໍມີຄົນຕາຍຄົນໜຶ່ງ ທີມງານບ່າວເບີຍນະ. ແລ້ວຫຼັງຈາກນັ້ນມັນກໍພູຂຶ້ນຕະຫຼອດແຖວນີ້ ບໍລິເວນນີ້ເຂົາເຈົ້າເຫັນຕະຫຼອດເດ້. ບາງເທື່ອກໍສອງໂຕ ໂຕກໍບໍ່ໄດ້ໃຫຍ່ປານໃດ ປະມານກວ່າເຮືອໜ້ອຍໜຶ່ງ ປະມານສ່ຳກະພຸຍນະ. ເຫັນມັນລອຍມາຕັ້ງແຕ່ກາງເຊໄປຮອດພຸ້ນ ເທື່ອກໍລອຍແຕ່ພຸ້ນ ຕອນນີ້ລອຍເລາະຕະຫຼອດເລີຍ. ໂຕໃຫຍ່ ມີເຂົາພ້ອມ ໂຕສີດຳ ເຫຼື້ອມໆດຳໆນະ. ນີ້ເຂົາເຈົ້າເຫັນຕະຫຼອດ ມັນຂຶ້ນຕະຫຼອດ. ຄືບາງຄົນກໍຊິວ່າເປັນພະຍານາກອັນນະ ບາງຄົນກໍວ່າເປັນງູ ງູໃຫຍ່ ງູຍັກ ງູໃຫຍ່. ມັນຂຶ້ນມາ ອັນນີ້ກໍມັນຂຶ້ນມາປະມານຊົ່ວໂມງກວ່າໆແລ້ວ. ສະບາຍດີ ເຫັນເພິ່ນຂຶ້ນອີ່ຫຼີບໍ່ເອື້ອຍ? ເຫັນເພິ່ນຂຶ້ນອີ່ຫຼີບໍ່ມື້ນີ້ນະ? ກໍຂຶ້ນແທ້ລະວ່າ. ຂຶ້ນຫວ່າງໃດ? ຂຶ້ນຫວ່າງໃດ? ມັນເຄີຍຢູ່ວັດນີ້. ມັນຢູ່ໃກ້ບໍ່ຈາກຝັ່ງນີ້? ມັນຢູ່ໄກພຸ້ນ ມັນຢາກຢູ່ກາງພຸ້ນ. ໃຫຍ່ບໍ່? ໂອ້ ກໍໃຫຍ່ແທ້ ສ່ຳຂອນໄມ້ພຸ້ນແຫຼະວ່າ. ອໍ ສ່ຳບໍ່ເຮືອລຳນີ້? ໂອ້ຍ ມັນກໍໄດ້ໃຫຍ່ລື່ນກວ່ານີ້ລະວ່າ. ອໍ ຈັກໂຕແຕ່ລະເທື່ອມັນຂຶ້ນ? ບາງເທື່ອກໍ ມື້ນີ້ແຫຼະມັນແບບວ່າມັນຊິນໜ້ອຍ ບໍ່ໄດ້ໄຕ່ທູບໄຕ່ທຽນໃຫ້ເຂົາເລີຍ ມື້ນີ້ແຫຼະມັນໄດ້ຂຶ້ນສອງໂຕ. ໂອ້ ແຕ່ລະມື້ຫັ້ນມັນໄດ້ຂຶ້ນເທື່ອລະໂຕ. ໂດຍ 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 ຂຶ້ນແມ່ນຂຶ້ນທຸກໆວັນສິນບໍ່ ຫຼືຂຶ້ນແບບໃດ? ຈັ່ງວ່າເອື້ອຍກໍຍັງບໍ່ເຂົ້າໃຈດີ ແຕ່ວ່າປີກາຍນີ້ມັນກໍຂຶ້ນ ຈົນສູ່ເຮົາໄລ່ເບິ່ງ ຄິດວ່າກວາງລອຍນ້ຳນະ. ແຕ່ວ່າມື້ນີ້ແຫຼະ ລູບເຫັນມັນເປັນເຂົາເດ້. ໂອ້ ເປັນເຂົາ. ໂຕໜຶ່ງອັນ ມີຮອຍ ດຳຊື່ ໆ. ໂອ້ ເປັນເຂົາ ມີເຂົາ ມີຮອຍ. ໂຕທີສອງຫັ້ນມັນມີເຂົາ. ໂດຍ ໂດຍ ອັນສອງໂຕນີ້ໂຕດຳໝົດແລ້ວບໍ່ ຫຼືວ່າສີຫຍັງນີ້? ຈັກສີຫຍັງແດ່ ສີໝອກເດ້ ໂຕໜຶ່ງມັນສີໝອກ. ໂອ້ ຊິແມ່ນໂຕແມ່ໂຕຜູ້. ຄືສະແດງວ່າໂຕແມ່ໂຕຜູ້ ແຕ່ມື້ຄືນນີ້ເພິ່ນໄດ້ຝັນເຫັນ ກໍແບບວ່າເຂົາຖາມເຂົາທວງເຮົາຫັ້ນນະ. ຖາມວ່າແນວໃດ? ເຂົາວ່າພໍ່ເຈົ້າຊິມາເດີມື້ນີ້ ແຕ່ລະວັນສິນເຮົາບໍ່ໄດ້ໄຕ່ທູບບໍ່ໄດ້ໄຕ່ທຽນເດ້. ໂອ້ ໂອ້ ເພິ່ນບອກວ່າ ອັນພໍ່ເຈົ້າຊິມາເດີມື້ນີ້ ແບບນີ້ເນາະ. ເຂົາບອກນຳລີນາ ແບບວ່າສະເພາະວ່າບັກລີນາຫັ້ນເປັນລູກເຂົາເດ້. ໂອ້ ໂດຍ ໂດຍ ເຂົາກໍລົງມາບອກວ່າ ຈັກໜ້ອຍພໍ່ເຈົ້າຂຶ້ນ ຈັກໜ້ອຍພໍ່ເຈົ້າມາເດີ ເຈົ້າລໍຖ້າຢູ່ນີ້. ໂດຍ ແທ້ຂອງຝັນ ບໍ່ແມ່ນວ່າເຫັນ ເຮົາເຫັນປະຈັກຕາກໍບໍ່ແມ່ນ ແຕ່ວ່າ ໂດຍ ເພິ່ນຝັນຫັ້ນນະ. ຝັນບັດແລ້ວມື້ນີ້ກໍຂຶ້ນແທ້ ຂຶ້ນແທ້ສອງໂຕ. ດົນບໍ່ມັນຂຶ້ນ ມັນພູຂຶ້ນນີ້? ປະມານວ່າ 10 ນາທີ ຫຼື 5 ນາທີນະ ມັນບໍ່ດົນດອກ ມັນຢູ່. ໂດຍ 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 ແຕ່ວ່າມັນພູຂຶ້ນ ມັນຄ່ອຍພູໄດ໋ ມັນບໍ່ໄດ້ລອຍ ບໍ່ໄດ້ໄປຫຍັງໄດ໋. ໂດຍ ປົກກະຕິຄືຂຶ້ນໄປນີ້ຕະຫຼອດ ຫຼືວ່າແຕ່ລະມື້ມັນລອຍ? ເຫັນແຕ່ລະເທື່ອນີ້ ແຕ່ລະມື້ຫັ້ນມັນລອຍ ຄັນມັນຢູ່ພາກພຸ້ນລະມັນຕັ້ງລອຍໄດ໋ ມັນແລ່ນ ມັນແລ່ນໄວຂະໜາດ. ໂອ້ ມັນໄວໄດ້ກວ່າເຮືອນຈັກເຮົາອີກ ແຕ່ວ່າມື້ນີ້ຫັ້ນມັນຕັ້ງພູຫຼິ້ນແຖວນີ້ລະ. ໂດຍ ແຖວໜ້າຖຽງນີ້ ກໍບໍ່ຕ້ອງລົບຫຼູ່ເພິ່ນ ມີແຕ່ວ່າເວລາເຮົາເຫັນມື້ໜ້າແລ້ວ ເຮົາກໍຂໍເລກຂໍເບີຫຍັງແບບບູຊາເພິ່ນ ໄຕ່ທູບໄຕ່ທຽນຫັ້ນນະ. ເຮົາບໍ່ມີທຽນ ມື້ນີ້ບໍ່ມີທູບ. ຫັ້ນແຫຼະ ພວກນ້ອງກໍບໍ່ໄດ້ເອົາມາ ເພາະວ່າຄືເພິ່ນກໍຫາກິນທາງເພິ່ນຫັ້ນນະ ເຮົາກໍຫາທາງເຮົາ ຢູ່ສວນເພິ່ນສວນເຮົາແບບນີ້ນະ. ແບບວ່າເຮົາກໍເປັນລູກເປັນເຕົ້າເພິ່ນເດ້. ນັ້ນແຫຼະ ໂດຍ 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 ເຄີຍເຫັນເນາະມັນຂຶ້ນ. ຕອນນັ້ນສົບຂອງຜູ້ເສຍຄົນໃນບ້ານມັນເສຍ ມັນພູຫວ່າງໃດເອີຍ? ນີ້ຢູ່ເທິງນີ້ ນີ້ຢູ່ເທິງທາງນີ້. ເຂົາ ໂອ້ ເຂົາຕົກກໍຢູ່ວັງນີ້ແຫຼະ. ຕົກຢູ່ວັງແລ້ວມັນລອຍມາພີ້ ພູຂຶ້ນທາງພຸ້ນນະ ແບບວ່າຕາເວັນມັນສວຍແຫຼະ 8 ໂມງ 9 ໂມງ ຈັ່ງໄດ້ເຫັນສົບເຫັນຊາກເຂົານະ ແລ້ວມັນກໍ ອັນແບບວ່າລົມຫັ້ນມັນພັດຂຶ້ນເທິງເດ້. ໂດຍ ໂດຍ ແຕ່ວ່າມັນຂຶ້ນເທິງແທ້ແລ້ວມັນຊິ ຄືສະແດງວ່າມັນຊິຂຶ້ນບ່ອນເກົ່ານີ້ແຫຼະ. ໂດຍ ອັນ ຂໍຖາມແດ່ ແຕ່ເພິ່ນເສຍນີ້ ເຄີຍຝັນ ເຄີຍເຫັນ ເຄີຍຫຍັງ ແບບວ່າເພິ່ນ ບາງເທື່ອເພິ່ນມາຫຼອກມາຫຼອນຫຍັງ ເຄີຍມີບໍ່? ມີ ກໍແບບວ່າເຮົາຊິເຫັນປະຈັກຕາວ່າເປັນຕົນເປັນໂຕບໍ່ມີ ແຕ່ວ່າມື້ທີໜຶ່ງຫັ້ນ ລູກສາວຫັ້ນຢູ່ຖຽງນີ້ໄດ້ເຫັນມັນຄືເຂົາບັກໄມ້ຫັ້ນນະ ຢູ່ທາງອັນນັ້ນຫັ້ນ. ແຕ່ແທ້ຫັ້ນບໍ່ເຫັນຫຍັງຫັ້ນນະ. ໂດຍ. ແຕ່ວ່າຊິເຫັນກັບຕົນກັບໂຕຫັ້ນບໍ່ເຫັນ. ໂດຍ ໂດຍ. ມີແຕ່ເຫັນເຂົານີ້ແຫຼະ ພຸ້ນຂຶ້ນມາ. ເດືອນນີ້ຂາຍປາເຄິງຈັກໂຕເດືອນນີ້? ເອົ້າ ມື້ວານມື້ຊືນນີ້ຂ້ອຍກໍໄດ້ປາເຄິງ 14 ໂລເດ້ ສອງໂຕ. ໂອ້ ໂຕລະ 7 ໂລ. ໂລເທົ່າໃດລະດຽວນີ້? ມື້ວານນີ້ຂ້ອຍໄດ້ຂາຍຫັ້ນໂລໜຶ່ງ 120,000. ໂອ້. ແຕ່ລະມື້ຫັ້ນໂລ 130,000 ນີ້. ໂດຍ ໂດຍ ໂດຍ. ສະເພາະວ່ານ້ຳຂຶ້ນສອງສາມມື້ນີ້ ເອື້ອຍກໍໄດ້ຢູ່ຫ້າຫົກໂຕ. ໂອ້ ນ້ຳຂຶ້ນເນາະ ນ້ຳຂຶ້ນ. ແບບວ່ານ້ຳຂຸ້ນໄດ໋ ບໍ່ແມ່ນນ້ຳຂຶ້ນ ຄັນມັນຂຶ້ນນີ້ແຫຼະໃສ່ ເຮົາໃສ່ເບັດມັນບໍ່ຖືກ. ນ້ຳຂຶ້ນແລ້ວໃສ່ ຄັນນ້ຳລົງແລ້ວຂຸ້ນ. ໂອ້ ແບບນີ້ແຫຼະໃສ່ບໍ່ຖືກບໍ່? ໃສ່ບໍ່ຖືກ. ມື້ນີ້ກໍໄປຢາມ ເຫຍື່ອເບັດຊື່ໆ ເຫຍື່ອຫັ້ນໝົດຊື່ໆ. ໂດຍ. ໂອ້ ບໍ່ໄດ້ຫຍັງເລີຍ. ເຫຍື່ອສະ ສະແດງວ່າໃຜຢາກກິນປາເພຍ ປາຊະໂດ ປາເຄິງ ມາຫາເອື້ອຍກໍໄດ້ເນາະ. ໄດ້ແທ້ ຄັນມື້ໄດ້ ຄັນມື້ບໍ່ໄດ້ ເອື້ອຍກໍຮັບຜິດຊອບບໍ່ໄດ້ແທ້. ແມ່ນແຫຼະ ເພາະວ່າຂອງນີ້ເຮົາບໍ່ໄດ້ມັດໄວ້ເນາະ ຄັນມື້ໝານກໍໄດ້ ມື້ບໍ່ໝານກໍບໍ່ໄດ້. ມັນບໍ່ແມ່ນຂອງແບບວ່າໜອງສະຫັ້ນນະ. ແມ່ນແຫຼະ ອັນນີ້ເຮົານະຫາກິນຕາມນ້ຳເຊນີ້ ມື້ໝານເຮົາກໍໄດ້. ແມ່ນ. ເພາະປົກກະຕິນ້ຳຂຶ້ນແລ້ວກໍຝົນຕົກສີ່ຫ້າມື້ຕ້ອງໄດ້ປາເຄິງ. ໄດ້ ແຕ່ວ່າໃຫ້ນ້ຳຂຸ້ນໄດ້ ຄັນນ້ຳບໍ່ຂຸ້ນ ໃສ່ປາດຸກ ເຫຍື່ອປາດຸກ. ໂອ້ຍ ໃສ່ປາທຸກປະເພດ ບາງເທື່ອປາເພຍ ບາງເທື່ອອັນປາພິສັງນີ້ບໍ່ ປາເພຍ ປາຫຍັງຫັ້ນນະ. ໂດຍ. ປາກົດ ປາຫຍັງ ແຕ່ວ່າປາສະກາງສ່ວນຫຼາຍມັນບໍ່ກິນໄດ໋. ໂອ້ ບໍ່ກິນປາສະກາງ. ບໍ່ກິນປາສະກາງ. ສ່ວນຫຼາຍກິນປາກົດ ປາມີງຽງມັນດັງເດ້ ແອດໆ ແອດໆ ມັນດັງນະ. ໂດຍ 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 ຂອບໃຈເອື້ອຍຫຼາຍໆ. ໂອ້ ແຕ່ວ່າມື້ຊືນນີ້ເດ້ ອ້າຍເຈົ້າດຶງຂຶ້ນບໍ່ທັນ ເຫັນຢູ່ມັນສູນອັນເຊືອກເບັດຫັ້ນ. ໂອ້ຍ ບັກແງ່ໆ. ໂດຍ. ຊ້ຳງົວນ້ອງໜຶ່ງ ບັດເພິ່ນແລ່ນໄປຈັບເຊືອກເບັດຫັ້ນບໍ່ທັນ ມັນຂາດໄປກ່ອນ. ໂອ້ ຈະໄປເບິ່ງແມ່ເຊືອກຫັ້ນ ເຊືອກສີແດງ ເຊືອກຂອງໄທຫັ້ນ. ໂດຍ ໂດຍ ໂດຍ. ເຈົ້າຊື້ມາໄວ້ແລ້ວເຊືອກເບັດໃຫ້ຂ້ອຍຫັ້ນ. ຍັງ ຍັງ. ໂອ້ຍ ຕາຍແລ້ວ ບໍ່ກິນນຳເລີຍ. ໃສ່ປາເຄິງມັດໄວ້ບໍ່ໄດ້. ສ່ວນຫຼາຍເພິ່ນ ກິນມາຕົ້ມ. ໂອ້ ສ່ວນຫຼາຍເພິ່ນຂຶ້ນນັ້ນແຫຼະພີ່ນ້ອງ. ອັນນີ້ກໍຄືມື້ນີ້ຂຶ້ນຫວ່າງນີ້ ແລ້ວກໍແຕ່ລະເທື່ອນັ້ນ ບໍ່ແມ່ນແຕ່ເພິ່ນໄດ້ເຫັນ ເບິດບ້ານ ຜູ້ໃດກໍເຫັນ ແຕ່ວ່າຜູ້ໃດກໍບໍ່ໄດ້ເອົາໂທລະສັບມານະ. ສ່ວນຫຼາຍເພິ່ນຈະລອຍແຕ່ພຸ້ນ ແຕ່ພຸ້ນ ແຕ່ຫວ່າງບໍ່ຮຽງລົ້ມ ເຮືອລົ້ມກັບບໍ່ພາງຫັ້ນ. ຕອນບໍ່ຮຽງກັບບໍ່ພາງ ເຮືອລົ້ມກັບນ້ອງດາກໍນີ້ ຫວ່າງນີ້ແຫຼະ ມັນພໍດີກຳລັງຊິຂ້າມໄປພູໜ່ວຍນັ້ນ ເຮືອລົ້ມກ່ອນຄານັ້ນ. ແລ້ວກະຫວ່າງກ່ອນນະ ບ້ານເຮົາເຄີຍເສຍຢູ່ພຸ້ນ ເຮືອລົ້ມຢູ່ພຸ້ນ ເສຍສອງສົບ. ອັນນີ້ນະ ໜ້າຈະ 10 ປີກ່ອນ 10 ປີຂຶ້ນຫຼັງພຸ້ນແຫຼະ. ແບບວ່າ ໂຕນີ້ນະ ຄືຕາມຄວາມເຊື່ອຂອງສາສະໜາພຸດ ກະເປັນແບບວ່າ ເປັນ ເອີ້ນວ່າຈັ່ງໃດວະ ເປັນເຈົ້າຖິ່ນເຈົ້າຖານຫັ້ນນະ ຫຼືວ່າເອີ້ນວ່າຈັ່ງໃດວະ ຍາພໍ່ບໍ ມັນເປັນງູໃຫຍ່ນະ ງູໃຫຍ່ກະໃຫຍ່ອີ່ຫຼີອີ່ຫຼໍເດ້ພີ່ນ້ອງເອີຍ. ບໍ່ຮູ້ວ່າຊິຈິນຕະນາການແບບໃດ ໃຫຍ່ແລ້ວກະດຳ. ມັນມື້ກ່ອນນັ້ນ ຫວ່າງກ່ອນນັ້ນ ພໍດີບ່າວເບີຍກະເຄີຍເວົ້າເນາະ ບໍ່ເຫັນຖ່າຍຄລິບຫັ້ນ ເພິ່ນລອຍມາແຕ່ພຸ້ນສອງໂຕ ລອຍຮຽງກັນ ຮຽງກັນ. ຄົນໃນບ້ານນັ້ນຂີ່ເຮືອມາແຕ່ພຸ້ນສອງແລ່ມ ສອງລຳນະ ອັນ ແລ້ວນຳຫາ ຄິດວ່າເປັນຄົນບ້ານດຽວກັນ ອອກໄຮ່ທາງນັ້ນ. ພໍດີລອຍໄປລອຍໄປ ທາງນັ້ນກໍນຳແລ້ວນຳ ບັດເຫັນຄັກໆ ມີຮ່ອນນະ ກໍເລີຍວ່າຢຸດ ຈອດເຮືອທັງສອງລຳນັ້ນເບິ່ງ ລອຍ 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 ພໍດີເກືອບຊິຮອດຝັ່ງເບື້ອງນັ້ນນະ ແລ້ວເພິ່ນກໍມຸດນ້ຳ ແລ້ວກໍຫາຍໄປເລີຍ. ແລ້ວກໍຖ້າບໍລິເວນນີ້ນະ ເຫັນຕະຫຼອດເດ້ ກັບຢູ່ຈຸດຢູ່ແກ້ງລີ້ນຫັ້ນ ເພິ່ນເຄີຍຂຶ້ນນະ ບາງເທື່ອກໍກ່ອນພາຍຸເຂົ້າ ກ່ອນຝົນຕົກນະ ເພິ່ນຂຶ້ນ. ສົບນະກໍຄືເທົ່ານີ້ແຫຼະພູນ ມື້ສົບພູນະ ບໍ່ຮຽງບໍ່ໄດ້ເລາະ ເພາະວ່າເມື່ອຍວຽກເມື່ອຍງານ ກໍເລີຍພັກຜ່ອນ. ແຕ່ເທົ່ານີ້ອັນນີ້ບໍ່ຕ້ອງ ອັນ ບໍ່ໄດ້ເວົ້າໃຫ້ເຊື່ອດອກ ແຕ່ວ່າພໍໄດ້ເຊື່ອກໍແລ້ວແຕ່ນະ ພໍໄດ້ເຊື່ອບໍ່ເຊື່ອ ແຕ່ວ່າເຫັນຕະຫຼອດ ເຫັນແບບວ່າເດືອນນີ້ນັ້ນ ໜ້າຊິແມ່ນຄັ້ງທຳອິດລະເດືອນນີ້ ເດືອນ 10 ນີ້ ແຕ່ວ່າເດືອນແລ້ວນີ້ ເດືອນ 9 ນະ ກໍຂຶ້ນ ແລະ ເດືອນ 8 ເດືອນ 8 ຫວ່າງພົ້ນນັ້ນເສຍນະ ກໍຂຶ້ນຕະຫຼອດ. ແລະປາກະບໍ່ເຂົ້າໃຈວ່າບ່ອນທີ່ວ່າມີພະຍານາກຢູ່ນີ້ ເປັນຫຍັງຄືປາຂຶ້ນຫຼາຍນະ ບໍ່ເຂົ້າໃຈວ່າພະຍານາກກັບງູນີ້ອັນດຽວກັນບໍ່ ຫຼືຈັ່ງໃດນະ. ແຕ່ວ່າເຂົາເຈົ້າເວົ້າ ບາງຄົນກໍວ່າພະຍານາກ ແຕ່ມັນບໍ່ໄດ້ຄ້າຍຄືພະຍານາກໃນຮູບນະ ມັນຊິເປັນຄືງູຫຼາຍກວ່າ ງູຊິເປັນງູດຳ ດຳໝໍ້ ດຳແບບດຳກຳອີ່ຫຼີ ເກັດໃຫຍ່ ແລ້ວກະໂຕໃຫຍ່ ໂຕຍາວ ໃຫຍ່ແບບວ່າໃຫຍ່ກວ່າງູເຫຼື້ອມ. ຄິດເບິ່ງເຮືອທີ່ເຮົາຂີ່ມານີ້ ຍັງກວ່າເຮືອ ເຮືອຍັງແບບນ້ອຍກວ່າເພິ່ນອີກນະ. ເທົ່າທີ່ເຂົາເຄີຍເຫັນ ສ່ວນຫຼາຍນັ້ນນີ້ຄືຊິແມ່ນມີຕົວຜູ້ຕົວແມ່ ແລະ ມື້ນີ້ກະເລນາ ນາຍພານເຮົານັ້ນເພິ່ນເຫັນ ແລະ ມື້ຄືນນີ້ເພິ່ນກໍຝັນໃຫຍ່ກວ່າເຮືອນລຳນີ້ແລ້ວ. ອັນນີ້ຄືຊິເວົ້າໃຫ້ທຸກຄົນຟັງເນາະ. ອັນນີ້ແມ່ນບໍ່ຮຽງກໍບໍ່ໄດ້ເຫັນ ແຕ່ວ່າຫຼາຍຄົນເຫັນ ຄືນ້ອງລາວກໍເຫັນ ນ້ອງຜູ້ຂັບເຮືອມື້ນີ້ ລາວເຫັນຫວ່າງ 4-5 ປີຄືນຫຼັງ ແມ່ນລາວໄປຕັກນ້ຳຢູ່ພຸ້ນ ນ້ຳຫ້ວຍນະ ເຄີຍໄດ້ຍິນສຽງນ້ຳໄຫຼ ນ້ຳຫ້ວຍໄຫຼນະ ລາວຂີ່ເຮືອໄປຕັກ ແລະ ເຫັນມັນຢູ່ແຄມນີ້ແຫຼະ ແຄມເຊຫັ້ນ ໂຕໃຫຍ່ອີ່ຫຼີ ແລ້ວກໍສຽງດັງແຮງຫັ້ນນະ ມັນເລາະຕາມອັນແຄມນະ ດັງແຮງອີ່ຫຼີ ລາວແບບຈົນສະຕິບໍ່ຢູ່ເລີຍນະ ບອກໃຫ້ຜູ້ພາຍເຮືອນັ້ນເບກ ຜູ້ນັ້ນກໍພາຍເຂົ້າຕໍ່ ພໍດີຮອດແລ້ວ ແບບມັນຍາວອີ່ຫຼີ ມັນເລື່ອຍໄປຕາມແຄມເຊ ແຕ່ວ່າບໍ່ໄດ້ໃຫຍ່ທໍ່ເຫັນມື້ນີ້ ເຫັນຕອນນັ້ນກໍໃຫຍ່ປະມານສ່ຳນີ້ລາວວ່າ ແຕ່ວ່າຍາວນີ້ໜ້າຈະປະມານ 10 ແມັດ. ນີ້ແຫຼະພີ່ນ້ອງ ອັນນີ້ຄືອັນເຮົາຖາມອັນເຂົາເຈົ້າທີ່ເຂົາເຈົ້າຕັ້ງຖິ່ນຕັ້ງຖານມາຢູ່ນີ້ 7-8 ປີນະ ເພິ່ນກໍເຫັນ ແຕ່ວ່າເພິ່ນກໍຊິນ ເຄີຍຊິນກັບການຢູ່ນີ້ ເພິ່ນກໍ ຖ້າວ່າເພິ່ນຢ້ານເພິ່ນກໍບໍ່ປານໃດແລ້ວນະ ສ່ວນເຮົາກໍບໍ່ໄດ້ຢ້ານເພິ່ນດອກ ແຕ່ວ່າເຮົາກໍບໍ່ໄດ້ລົບຫຼູ່ເພິ່ນນະ. ເປັນໄດ ແລ້ວເລີຍ ແລ້ວແລ້ວບໍ່? 2 ລ້ານ 6. ໂອ້ ໄປເຫັນພີ່ນ້ອງເພິ່ນລ້ຽງປະມານ 3 ໂລ ໂລສີ່ ເຫັນອົມໄດ້ນະ. ບາງຄົນນີ້ເຂົາເຈົ້າລ້ຽງເລີຍນະ ລ້ຽງແລ້ວໃຫ້ມາຢູ່ກັບຄົນກັບໝາເລີຍ ມັນຊິນເລີຍ ໝາບໍ່ຄົບ ມັນກໍບໍ່ຢ້ານຄົນ. ເພິ່ນລ້ຽງຄົບເລີຍນີ້ນະ ເປັດ ໄກ່ ໝູ ໝາ ແບ້ ງົວ ຄວາຍ. ປຶດ ເກັບລະນີ້ ໄປຕໍ່ເດີພີ່ນ້ອງເອີຍ ພັກຜ່ອນເທື່ອໜຶ່ງລະ ພາກັນລຸຍຕໍ່. ມັນໄມ່ຕາຍ ຖືກຕົກ ນົກກະໂດກກິນໝາກນີ້ ຂອງປອມ. ໂອ້ ນ້ຳໃສຄັກອີ່ຫຼີ. ພັກຜ່ອນເທື່ອທີສອງ ແລ້ວກໍໄປຕໍ່. ຕອນນີ້ເກືອບຮອດເຄິ່ງແລ້ວ ໄກເລີຍເດ້. ຮອດພຸ້ນບໍ່ຮູ້ວ່າຈັກໂມງເພື່ອຊິຮອດ. ຕອນນີ້ມາຮອດດົງແລ້ວເດ້. ໂອ້ ພີ່ນ້ອງເອີຍ ຝົນຕົກແລ້ວ ຝົນຕົກແລ້ວ ມືດຟ້າມືດຝົນມານີ້. ເມື່ອຍພີ່ນ້ອງເອີຍ ກຳລັງຂຶ້ນໜ້າຜາບາດນີ້ ສັ່ນແຮງອີ່ຫຼີ ບ່ອນນີ້ແຫຼະສັ່ນທີ່ສຸດ. ອໍ ເລັ່ງເປັນເລັ່ງເລີຍເດ້ມື້ນີ້ ຍັງບໍ່ທັນຮອດຢູ່. ພຸ້ນນະ ປ້າ ພີ່ນ້ອງເອີຍ ກວ່າຊີວິດໜ້າຜານີ້ນະ ພໍແຮງ. ແຖວນີ້ມີແຕ່ຮອຍພານກັບຮອຍໝູປ່າ. ທາງຫຼັງທາງເທິງນີ້ຝົນກໍຊິຕົກແລ້ວນີ້. ອ້າວ ຕົກກໍຕົກ ແຕ່ວ່າຕົກໃຫ້ຮອດແຄມກ່ອນ. ເມື່ອຍເດ້. ສັ່ນໄປພຸ້ນລະ. ພໍພີ່ນ້ອງເອີຍ ໂອ້ ທາງປີນຂຶ້ນນີ້ ໂອ້ຍ ທາງໃດບາດນີ້? ຕອນນີ້ຍັງບໍ່ທັນຮອດຢູ່ເລີຍນະ. ບ່ອນນີ້ແຫຼະ ໃຊ້ຊີວິດລຳບາກ. ສູງອີ່ຫຼີບ່ອນນີ້. ລະວັງເດີ ຄ່ອຍໆໄປຄ່ອຍມາເດີ. ເພື່ອຊິປີນຂຶ້ນໄປນີ້ ຢ່າໃຫ້ຫ້ຳຫຼົ່ນມາພີ້ເດີ. ຄັນບໍ່ເດືອນຕົດນີ້ ປູ້ ທາງນີ້ນີ້ ຮັບເຕັມໆເລີຍ ທັງຂີ້ ທັງນຳ ທັງຕອນເລີຍ ຄັນລາວຕົດນີ້. ຕາຍທັງເປັນ. ພິລຶກອີ່ຫຼີ. ຄັນໝູຕົດໃສ່ນີ້ຕາຍທັງເປັນເລີຍ. ພີ່ນ້ອງເອີຍ ສູງອີ່ຫຼີ. ມີທາງດຽວເດ້ຂຶ້ນໄດ້ນີ້. ອັນນີ້ຄືບໍ່ແມ່ນທາງທີ່ເຮົາຂຶ້ນມາຫວ່າງແລ້ວນີ້ ຫວ່າງແລ້ວນີ້ລົງທາງໃຕ້ພຸ້ນ ຂຶ້ນທາງໃຕ້. ປ້າ ເອົ້າ ຈະໄດ້ກໍໃກ້ຊິຮອດແລ້ວ ຄິດວ່າຄ່ຳກໍຄ່ຳຢູ່ພຸ້ນແຫຼະ. ປືນນັ້ນ. ໂອເຄ ໂອເຄ ເອົາ ຂອບໃຈຫຼາຍໆ. ປ້າ ພີ່ນ້ອງເອີຍ ຜູ້ ມາແຕ່ພຸ້ນນະ. ເອົ້າ ບາດນີ້ ໂອ້ ພາດນີ້ ພາດຄືຈົບເລີຍ ລອດຄືລວຍ. ບໍ່ແມ່ນ. ຕອນນີ້ຍ່າງມາຮອດພີ້ແລ້ວ ມາຮອດດົງບໍ່ຮຽງໄດ້ໂຮງໝໍແລ້ວ. ໂອ້ ໝາກໄຮ ເຮັດໂຮງໝໍມື້ອື່ນ. ໝາກໄຮສຸກ. ໂອ້ ແມ່ນກົກນີ້ລະ ກົກນັ້ນ ກົກນັ້ນເນາະ. ໂຮງໝໍນີ້ເຂົ້າແລ້ວມື້ອື່ນນີ້. ໂອ້ຍ ເຮົາບໍ່ໄດ້ຢາກເຮັດຄລິບເລີຍ ເຮົາຢາກເອົານີ້. ວ້າຍ ກວ່າຈະຮອດແຕ່ລະຄັ້ງນີ້ ຜູ້ທາງໃນກໍໝາກໄຮກັນ. ຕົວນັ້ນບໍ່ມີບໍ່? ບໍ່ມີໝາກໄຮບໍ່? ມັນຍັງບໍ່ທັນໄດ້ເປັນໝາກເທື່ອ. ໂອ້ ແຮງກົກໃຫຍ່ເລີຍ ຄັກແລ້ວກົກນັ້ນ. ນຶກໄວ້ແຊງປະມານນີ້. ຊອກເຄື່ອງຢູ່ອັນນີ້ເດີ. ໂອ້ ງາມອັນນີ້ ໄມ້ອັນນີ້ ທາງຕະດອງນີ້. 20 ລ້ານ 20 ລ້ານ ໄມ້ໄຜ່ ໄມ້ໄຜ່ 10 ລ້ານ ຍອມ ຍອມ. ຕາຍແລ້ວ ງາມອັນນີ້ ໝາກໄຮ ນົກກະໂດກຕົວນີ້ ນົກເປົາ. ເອົາຂຶ້ນໄປໄວ້ກ່ອນ ບໍ່ໄຫວແລ້ວ. 12 ແມ່ນ ພັກຜ່ອນສີ່ເທື່ອແລ້ວຍັງບໍ່ທັນຮອດຢູ່ ຄິດວ່າລຸກບັດນີ້ຄືຊິແມ່ນຮອດແຄມເລີຍ. ບໍ່ຮູ້ຈັກໂມງແລ້ວຕອນນີ້ ປາດ 4 ໂມງປາຍແລ້ວ. ລັດແລງທັນຢູ່ບໍ່ນ້ອມື້ນີ້? 5 ໂມງກໍຄ່ຳແລ້ວດຽວນີ້. ໃຊ້ເວລາຍ່າງນີ້ຫຼາຍຊົ່ວໂມງ ອອກແຕ່ 1 ໂມງປາຍ 4 ໂມງປາຍຍັງບໍ່ທັນຮອດ. ງຽບ ກີ້ນີ້ສຽງນົກແຊວໆຢູ່. 4 ໂມງຢູ່ເກ 4 ໂມງປາຍ. ຕະຫຼົງນັ້ນລະ. ໂອ້ ໝາກໄຜ່. ໂອ້ ໝາກໄຜ່ ພຸ້ນນະ. ແມ່ນບໍ່ໝາກໄຜ່? ຄືຍາມນີ້ກໍມີໝາກໄຜ່ຢູ່. ຫວານບໍ່? ສົ້ມ ສົ້ມເນາະ. ແມ່ນ. ໂອ້ ບໍ່ຫວານປານໃດ ມັນຊິສົ້ມໆໜ້ອຍໜຶ່ງ. ໂອ້ ມີແນວກິນຢູ່ນະ ແຕ່ກໍພໍໄດ້ກິນຢູ່. ເກັບເອົາຫຼາຍໆໂລດ. ງາມເລີຍເດ້. ຣຶກຍຳເຮົາ ເກັບຫຼາຍໆເລີຍ ຫຼາຍໆໂລດ. ຈັບແຕ່ຖ້າເກັບ. ຂ້ອຍຊິຂຶ້ນໄປດິດເອົາ. ໝາກໄຜ່ອັນນີ້ນະ ບໍ່ແມ່ນໝາກໄຜ່ຄືປົກກະຕິແຖວບ້ານເຮົາເດ້. ມັນຊິເປັນໝາກໄຜ່ປ່າ ໃບມັນກະຕ່າງກັບໝາກໄຜ່ບ້ານເຮົາ. ໝາກມັນແລ້ວກໍຕົ້ນມັນນະຄ້າຍຄືກັນ. ບໍ່ມີ ບໍ່ເຄີຍເຫັນ. ສີແດງຄັກເນາະ ບໍ່ເຄີຍເຫັນຈັກເທື່ອເດ້. ໂອ້ ແດງ ແດງແບບແດງຄັກອີ່ຫຼີນະ. ງາມອີ່ຫຼີ. ທາງບ້ານເຈົ້າກໍມີບໍ່? ບໍ່ມີ. ຢູ່ບ້ານກໍບໍ່ຄ່ອຍມີເດ້ ຫາກໍເຫັນເທື່ອທີສອງ. ສົ້ມໆຫວານໆ ພໍກິນຢູ່. ດີແຊບ. ຫາກໍໄດ້ກິນປີນີ້ແຫຼະ. ຫາກໍເຫັນ ຫາກໍກິນ ໄດ້ກິນ. ແມ່ນ ຫາກໍໄດ້ກິນປີນີ້ແຫຼະ. ໂອ້ ຂຶ້ນມາ. ອັນນີ້ຄືຈຸດບໍ່ຮຽງໄດ້ອັນໂຮງໝໍເລີຍນະ. ໄດ້ກົກນັ້ນ ບໍ່ຮຽງໄດ້ມັນນັ້ນ ລົງຮອດພີ້ແລ້ວມັນນັ້ນ ຫາກິນ. ຍັງຕົວໜຶ່ງແລ້ວກໍໂຮງໝໍນັ້ນ ຕົວໃຫຍ່ບໍ່ທັນໄດ້. ຟັງເບິ່ງ ຄັນໄດ້ໂອກາດລົງມາທາງນີ້. ໃກ້ຊິຮອດແລ້ວພີ່ນ້ອງເອີຍ ໃກ້ຊິຮອດພຽງແລ້ວ ໃກ້ຊິວິດໜ້າຜາແລ້ວ. ວ້າ ເລັ່ງເປັນເລັ່ງພີ່ນ້ອງເອີຍ ມາຮອດກໍຄ່ຳຄືເກົ່າແລ້ວ ໄປຫາລະແລງບໍ່ໄດ້. ບໍ່ຮູ້ຊິກິນຫຍັງ ມື້ນັ້ນຍັງວ່າມີທີມງານໄປຖ້າຢູ່ເທິງ ບັດນີ້ຂຶ້ນມາພ້ອມກັນ ມາເຈັດຄົນຄືເກົ່າ ຊຸເພິ່ນສີ່ ຊຸເຮົາສາມ. ໂອເຄພີ່ນ້ອງເອີຍ ຕອນນີ້ກໍຖືວ່າຮອດໜ້າຜາຮຽບຮ້ອຍແລ້ວ. ສັງເກດເບິ່ງຢູ່ພີ້ລະ ລົມແຮງອີ່ຫຼີ ບໍ່ຮູ້ວ່າຊິລະແລງໄດ້ຫຼືບໍ່. ຂຶ້ນມາເມື່ອຍພີ່ນ້ອງເອີຍ ແຕ່ວ່າຮອດພີ້ໄຄແດ່ ແບບວ່າຫາກິນງ່າຍ. ໝານບໍ່ໝານ ອັນນີ້ມັນແລ້ວແຕ່ຄວາມໂຊກຂອງເຮົາ. ມື້ໝານກໍໄດ້ກິນ ມື້ບໍ່ໄດ້ໝານກໍຈ້ຳແຈ່ວພີ່ນ້ອງເອີຍ. ຮອດຝັ່ງຮອດຜາ ມີແຕ່ບໍ່ຮຽງໃຫ້ນ້ອງນຸ່ງເຂົາເອົາເຄື່ອງຂອງໄປປະຢູ່ແຄມ ແລ້ວບໍ່ຮຽງກໍຊິໄປຫາລະແລງຕໍ່ເລີຍ ເພາະວ່າຢ້ານມັນຄ່ຳ. ອ້າວ ພີ່ນ້ອງເອີຍ ເລື່ອງໂຕບໍ່ຮຽງເວົ້າຖາມເອື້ອຍນັ້ນກະ ຖ້າວ່າໄດ້ຢາກເຊື່ອກະເຊື່ອ ບໍ່ເຊື່ອກະບໍ່ເປັນຫຍັງນະ. ແຕ່ວ່າຄືຫຼາຍຄົນກະເຫັນແທ້ ຕ່ຄືບໍ່ຮຽງນີ້ກະບໍ່ກ້າລະກາຣັນຕີ 100% ເພາະວ່າຄົນເຫັນນີ້ກະປະມານ 10 ຄົນ ແຕ່ໂຕເອງຍັງບໍ່ເຫັນນະ ແລ້ວກະບໍ່ຢາກພໍ້ນະ. ສຳລັບ EP ນີ້ກະຂໍຈົບໄວ້ພຽງເທົ່ານີ້ກ່ອນພີ່ນ້ອງເອີຍ. ດຽວບໍ່ຮຽງຊິຖ່າຍຕໍ່ EP ຕອນແລງ. ໄປກ່ອນພີ່ນ້ອງ ບາຍ.